ສະບາຍດີ ສະບາຍດີເນາະ, ມື້ນີ້ກະຢູ່ໄຮ່ຢູ່ນາຄືເກົ່າເນາະທຸກຄົນເນາະ, ກະເລີ່ມແຕ່ງເພງຄືເກົ່າອີກເນາະ. ແຕ່ມື້ນີ້ເປັນຕົ້ນໄປເນາະ ຕັ້ງຄວາມຫວັງໃຫ້ກັບຕົວເອງວ່າຊິແຕ່ງເພງແຕ່ມື້ນີ້ຫາເດືອນທີ 1 ເນາະ ຫຼືວ່າເດືອນສັງເກາະ ເດືອນທັນວາບໍ? ບໍ່ແມ່ນເນາະ ຈະເປັນເດືອນຫຍັງເນາະ ອັນເນີ້ຍ ຮອດເດືອນທີ 1 ເນາະ. ຕັ້ງຄວາມຫວັງກັບຕົວເອງວ່າຊິແຕ່ງແຕ່ມື້ນີ້ຮອດເດືອນທີ 1 ໃຫ້ມັນໄດ້ຈັກ 10 ຫາ 20 ເພງເນາະ. ຝາກເປັນກຳລັງໃຈນຳແດ່ທຸກຄົນເນາະ. ກະຄອມເມັນ ທຸກຄອມເມັນເນາະ ກະຂອບຄຸນຫຼາຍໆ ຂອບໃຈຫຼາຍເນາະ, ບໍ່ວ່າຊິເປັນອ້າຍນ້ອງຝັ່ງລາວຝັ່ງໄທເນາະ ເພິ່ນເຂົ້າມາເມັນໃຫ້ກຳລັງໃຈເນາະ. ກະດີໃຈເນາະ, ແຕ່ວ່າສຳລັບເມັນທີ່ເຮົາບໍ່ໄດ້ຕອບເນາະ ກະບໍ່ແມ່ນວ່າຂີ້ຄຸຍເນາະ, ບໍ່ແມ່ນວ່າຍິງເນາະ, ກະຂໍໂທດນຳທຸກຄົນເນາະ, ຄືເຮົາອ່ານໜັງສືບໍ່ເປັນຈັ່ງຊີ້ເນາະ. ບໍ່ໄດ້ຕອບເມັນເນາະ, ຖາມວ່າບໍ່ໃຫ້ເມັນບໍ່ເນາະ ກະໃຫ້ເມັນເນາະ. ດີໃຈ ດີໃຈທີ່ເຂົ້າມາຄອມເມັນເນາະ ແຕ່ລະຄລິບ ແຕ່ລະ ໂອ້ ຟ້າຮ້ອງເດີທຸກຄົນເອີຍ. ນ້ອງກະດີໃຈເນາະທີ່ເຂົ້າມາເມັນ, ແຕ່ວ່າເຮົາບໍ່ໄດ້ຕອບກະຂໍໂທດນຳເນາະ. ເຂົ້າມາເມັນໄດ້ເນາະ ເຖິງເຮົາຊິອ່ານບໍ່ໄດ້ ແຕ່ຄົນອື່ນເຂົ້າມາເບິ່ງກະເຫັນວ່າ ໂອ້ ເຂົ້າມາເມັນຫຼາຍເດີ ເຂົາໃຫ້ກຳລັງໃຈລາວຫຼາຍຈັ່ງຊີ້ເນາະ. ສ່ຳນີ້ເຮົາກະດີໃຈເນາະ ນຳອ້າຍນ້ອງທຸກຄົນ. ກະຄືເພງຂ້ອຍແຕ່ງແຕ່ລະເພງເນາະ, ຄັນສົນໃຈວ່າຊັ້ນຊະເນາະ, ສົນໃຈຢາກໄດ້ເພງ ຢາກໄດ້ເພງຂ້ອຍໄປຮ້ອງ ກະທັກແຊັດເອົາເນາະ, ເມັນກະໄດ້ເນາະ. ເມັນໄດ້ ຫຼືວ່າຢາກໃຫ້ມັນໄວລວດດຽວທັນໃຈວ່າຊັ້ນເນາະ, ທັກແຊັດມາຂ້ອຍກະຕອບໂລດເນາະ. ທັກແຊັດໄດ້ກະໄດ້ ມາຖາມເນາະ ວ່າເພງນີ້ປ່ອຍແລ້ວບໍ່ ເພງນີ້ປ່ອຍແລ້ວບໍ່ເນາະ, ຂ້ອຍກະຊິບອກເນາະ. ມັກເພງຫຍັງເຈົ້າກະບອກ. ກະຄືເພງໃໝ່ເນາະ ງຽບສອງສາມມື້ເນາະ ຫຼັງຈາກວ່າມີວຽກແດ່ກະຂີ້ຄ້ານແດ່ນະ. ຫຼັງຈາກເນາະ ຝົນລິນນີ້ແຫຼະ ມັນກ່ຽວກັບຝົນນີ້ແຫຼະຫຼາຍທຸກຄົນເອີຍ. ເຮົາບໍ່ໄດ້ເຮັດຄລິບ ເພາະວ່າເຮົາເຮັດຄລິບກະແມ່ນຢູ່ດອກ ເຮົາບໍ່ມີຄອນເທັນອີ່ສັງຊິເຮັດຄລິບ. ສົມມຸດວ່າຄັນເຮັດຄລິບປັບນີ້ກະມີກີຕາໂລດເນາະ, ມີຂ້ອຍຕ້ອງມີກີຕາຈັ່ງຊີ້ນະ. ຄັນເຮັດຄລິບແລ້ວມັນມີສຽງລົບກວນຫຼາຍ ມັນກະໄດ້ຍິນບໍ່ຄັກ ກະເລີຍບໍ່ໄດ້ເຮັດ ກະລົງຄລິບມົ້ວໄປ. ແຕ່ສຳລັບເພງທີ່ຂ້ອຍແຕ່ງມາແລ້ວເນາະ ບາງເທື່ອກະອ້າຍນ້ອງເພິ່ນຖາມເນາະ ກະແມ່ນວ່າເພິ່ນໃນຄອມເມັນດອກເນາະ ກະບ້ານໆເຮົາເອງນະ ຄົນບ້ານເຮົາເອງເນາະ ຄົນບ້ານຂ້ອຍນີ້ແຫຼະ ເພິ່ນຖາມວ່າ ເພງຄືແຕ່ງສັ້ນແທ້ ເພິ່ນວ່າເນາະ, ເອົາຍາວໆກວ່ານີ້ບໍ່ໄດ້ບໍ່ ເພິ່ນວ່າເນາະ. ກະຊິບອກເນາະ ກະຊິຕອບໃຫ້ອ້າຍນ້ອງຫຼາຍຄົນຮູ້ນຳກັນເນາະ ຕອນນີ້ເນາະ. ເພງຂ້ອຍແຕ່ງແຕ່ລະເພງກະຍາວຢູ່ເນາະ ແຕ່ວ່າເປັນຫຍັງຂ້ອຍຄືຮ້ອງໃຫ້ມັນສຸດບໍ່ໄດ້ເນາະ ຮ້ອງໃຫ້ມັນສຸດເພງບໍ່ໄດ້ ກະບໍ່ມີໃຜຈັບດອກເນາະ, ມັນເປັນເພງຂ້ອຍຢູ່ແລ້ວເນາະ. ກະຄືວ່າເນື່ອງຈາກວ່າເຮົາຮ້ອງສຸດບໍ່ໄດ້ ກະຄືເພງເຮົາບໍ່ທັນໄດ້ຂຶ້ນລິຂະສິດເນາະ, ເຮົາຈັ່ງຮ້ອງເຕັມບໍ່ໄດ້. ສົມມຸດວ່າຂ້ອຍຮ້ອງເພງ ແຕ່ລະເພງຂ້ອຍຮ້ອງ ຂ້ອຍແຕ່ງເນາະ ຂ້ອຍຮ້ອງລົງເຕັມ ເຕັມ ເຕັມທຸກເພງຊີ້ເນາະ. ສົມມຸດວ່າເພງນັ້ນຖືກໃຈຄົນອື່ນເນາະ ຫຼາຍຄົນເຂົາມັກຈັ່ງຊີ້ ເຂົາມີເງິນວ່າຊັ້ນຊະເນາະ ເຂົາມີທຶນ ເຂົາເອົາໄປເຂົ້າຫ້ອງອັດບາດນີ້ເນາະ ເຂົາເອົາເພງຂ້ອຍໄປເຂົ້າຫ້ອງອັດ ຂຶ້ນຊື່ເປັນຊື່ເຂົາ ບາດນີ້ຂຶ້ນລິຂະສິດ ຂ້ອຍກະຄືເບິດສິດເນາະ ຂ້ອຍເຮັດຫຍັງບໍ່ໄດ້. ນີ້ແຫຼະ ຂ້ອຍຄືຂ້ອຍຮ້ອງເພງເຕັມບໍ່ໄດ້ໃນເຟສບຸກເນາະ. ຄັນຂ້ອຍປ່ອຍລົງຢູທູບ ຂ້ອຍໄດ້ຂຶ້ນລິຂະສິດແລ້ວ ຂ້ອຍຮ້ອງໄດ້ເນາະ ຮ້ອງເພງເຕັມໄດ້ ກະຄືທຸກຄົນເນາະ. ບາງຄົນອ້າຍນ້ອງແຕ່ງເພງນຳກັນ ເພິ່ນຫາກຊິຮູ້ດອກ. ລອງເລື່ອນເບິ່ງໂລດເນາະ ລອງຄິດເບິ່ງວ່າຜູ້ແຕ່ງເພງຄືຈັ່ງຂ້ອຍເນາະ ເພິ່ນຊິບໍ່ຮ້ອງເພງເຕັມໃດ ນອກຈາກວ່າເພິ່ນຊິໄປປ່ອຍລົງຢູທູບ ຫຼືວ່າໄກເພງວ່າຊັ້ນເນາະ ຈັ່ງໄດ້ຮ້ອງໄດ້ເນາະ. ກະຝາກທຸກຄົນເນາະ ຄອມເມັນ ກົດໄລກົດແຊແດ່ເດີເນາະ. ຫຼັງຈາກມື້ນີ້ຫາເດືອນທີ 1 ເນາະ ຂ້ອຍກະບໍ່ຮູ້ດອກ ຈະວ່າຈັກມື້ໃດຈັ່ງຊິຮອດເດືອນທີ 1 ເນາະ. ຕາມທີ່ຂ້ອຍຄິດໄວ້ເນາະ ຂ້ອຍຕັ້ງຄວາມຫວັງກັບຂ້ອຍເອງວ່າ ແຕ່ມື້ນີ້ຮອດເດືອນທີ 1 ຂ້ອຍຊິຄຸມແຕ່ງເພງໃຫ້ມັນໄດ້ 10 ຫາ 20 ເພງເນາະ. ແຕ່ຕອນນີ້ກະຍັງໄດ້ຫົກເພງ. ເພງທີ່ຂ້ອຍແຕ່ງລ່າສຸດກະຄືຕອນນີ້ກະຊິຈົບແລ້ວເນາະ. ມື້ນີ້ກະບໍ່ໄດ້ຮ້ອງເພງ ບໍ່ໄດ້ແຕ່ງເນາະ ກະຄືໄປໄກເພງມື້ນີ້ເນາະ ໄປຮ້ອງເພງແດ່ເນາະ ໄກເພງ ຈັ່ງໃດກະຫຼາຍຄົນເນາະ ຜູ້ຮູ້ຜູ້ບໍ່ຮູ້ພາສາ ເອົາບ້ານໆເຮົາເອງເນາະ. ມື້ນີ້ກະຄືໄປຮ້ອງເພງເນາະ. ສົ່ງໃຫ້ຜູ້ອັດເພງເນາະ ເອົາເນື້ອເພງສົ່ງໃຫ້ເພິ່ນເນາະ. ກະຕຽມຊິອັດເພງເນາະ ຮ້ອງຄູ່ກັບອ້າຍດອບເນາະ. ຝາກຕິດຕາມເດີເນາະ ອີກບໍ່ດົນເນາະ ຊິໄດ້ຟັງເພງໃໝ່ນຳກັນ. ຄືຈັ່ງຊີ້ແຫຼະທຸກຄົນເອີຍເນາະ ຂ້ອຍກະຢູ່ໄຮ່ຢູ່ນາ ບາງເທື່ອກໍຢູ່ບ້ານກໍຫຼາຍຄົນເນາະ ຊ່ວງໜຶ່ງກໍຢູ່ບ້ານ ຢູ່ບ້ານກໍຫຼາຍຄົນ ອ້າຍນ້ອງກໍລູກຫຼານເນາະຫຼາຍ ແຕ່ງເພງບໍ່ໄດ້ຫຼາຍທຸກຄົນເນາະ ມີສຽງລົບກວນນີ້ມັນແຕ່ງເພງບໍ່ໄດ້ ເພາະວ່າເຮົາໃຊ້ສະມາທິ ໃຊ້ສະໝອງເນາະ ຢູ່ໄຮ່ຢູ່ນາ ຢູ່ກັບແມ່ເນາະ. ຝົນກໍຊິມາແລ້ວ ໂອ້ ເກີນຝົນນີ້. ມື້ໜຶ່ງນີ້ເຮັດ ຂ້ອຍບໍ່ໄດ້ຢູ່ກັບກີຕານີ້ເປັນມື້ເນາະ ຄາເຮັດວຽກ ຄາຂົນດິນໃສ່ທາງ ມັນເປື້ອນເນາະ. ກໍຝາກກົດໄລກົດແຊແດ່ເດີເນາະ ຂອບຄຸນຫຼາຍໆເນາະ ບໍ່ວ່າຊິເປັນອ້າຍນ້ອງຝັ່ງລາວຝັ່ງໄທ ເຂົ້າມາເມັ້ນມາແຊເນາະ ໃຫ້ກຳລັງໃຈເນາະ. ຝາກຕິດຕາມເພງໃໝ່ ແຕ່ຟ້າວເບື່ອກັນເນາະ. ກະຄືເຮົາບໍ່ໄດ້ລົງເພງໃໝ່ໄວ້ເນາະ ກະຄືເຮົາບໍ່ມີອາຈານເນາະ ບາງມື້ກະແຕ່ງໄດ້ເພງໜຶ່ງ ບາງມື້ກະສີ່ຫ້າມື້ໄດ້ເພງໜຶ່ງຈັ່ງຊີ້ເນາະ. ຄືຊ່ວງມື້ໜຶ່ງແຫຼະ ຂ້ອຍໄປລ້ຽງງົວນີ້ ຂ້ອຍແຕ່ງໄດ້ສອງເພງ ແຕ່ວ່າຂ້ອຍບໍ່ໄດ້ເອົາລົງ ໂທລະສັບຂ້ອຍຕົກນ້ຳ ຂ້ອຍໄປແປງຢູ່ຮ້ານເຂົາເນາະ ແລະ ອ້າຍເພິ່ນວ່າຄວາມຈຳເຕັມເດີໂທລະສັບນ້ອງເພິ່ນວ່າເນາະ. ກະຂ້ອຍອັດມ້ຽນສອງເພງນີ້ ຕອນນັ້ນມັນບໍ່ມີສັນຍານ ຂ້ອຍເລີຍບໍ່ໄດ້ເອົາລົງເຟສມ້ຽນເນາະ ສອງເພງທີ່ຂ້ອຍໄດ້ເສຍເພງໄປຊື່ໆເນາະ. ກະບໍ່ໂທດໃຫ້ເຈົ້າຂອງຮ້ານເພິ່ນເນາະ ກະໂທດໃຫ້ຕົວເອງ ຂອງເຈົ້າຂອງຮ້ານເພິ່ນກະຖາມມາກ່ອນວ່າລ້າງໄຟອອກເລີຍບໍ່ ຄວາມຈຳເຕັມເພິ່ນວ່າເນາະ. ຂ້ອຍກະຄິດບໍ່ພໍ້ວ່າຂ້ອຍມີເພງຢູ່ຫັ້ນສອງເພງ ບໍ່ທັນໄດ້ປ່ອຍລົງເນາະ ຂ້ອຍກະເລີຍວ່າ ເອີ ລ້າງເລີຍໂລດ ເຂົາວ່າ ກະຄືວ່າເນາະ ໄປແບບບໍ່ສັ່ງບໍ່ລາກັນໂລດເນາະ. ກະຄືເລີ່ມຕົ້ນແຕ່ງໃໝ່ອີກຄືເກົ່າເນາະ. ເພງຕອນນັ້ນກະມ່ວນເຕີບຢູ່ດອກ ແຕ່ວ່າບໍ່ໄດ້ປ່ອຍລົງເຟສ ຈັກໜ້ອຍອ້າຍນ້ອງຫຼາຍຄົນເພິ່ນກະຊິມາເວົ້າໃຫຍ່ເນາະ ເວົ້າຫຼາຍໄປຫຼາຍກະດີ ຈັກແມ່ນແມ່ນຫຼືບໍ່ແມ່ນເພິ່ນຊິວ່າເນາະ ເພງແຕ່ງແລ້ວຫຼືບໍ່ແລ້ວ ເພິ່ນກະຊິວ່າອີກໄດ໋ເນາະ. ຈົບຄລິບສ່ຳນີ້ເນາະທຸກຄົນເນາະ. ກະຄືສິ່ງທີ່ຂ້ອຍເວົ້າມາເນາະ ເພງທີ່ແຕ່ງຍາວບໍ່ໄດ້ ກະຮ້ອງຍາວບໍ່ໄດ້ ກະຄືເຮົາບໍ່ທັນຂຶ້ນລິຂະສິດ